ທັກທາຍສະບາຍດີພີ່ນ້ອງ. ມື້ນີ້ຊິອອກໄປເບິ່ງຊ່າງເຂົາເຈົ້າມ້າງເຮືອນພີ່ນ້ອງເອີຍ. ຜູ້ໃດຈື່ແດ່ທີ່ວ່າຄລິບຂ້ອຍອັດວິດີໂອວ່າປວກຂຶ້ນເຮືອນຂ້ອຍຫັ້ນເນາະ, ຂ້ອຍກະຕັດສິນໃຈດົນເຕີບໄດ໋ ວ່າຊິເຮັດເຮືອນໃໝ່ບໍ່ ຫຼືວ່າເຮັດຈັ່ງໃດນະ ຫຼືວ່າຊິເຮັດແບບດັດແປງ ເອົາບໍລິສັດມາຂ້າປວກເອົາເນາະ. ນັ່ງຄິດນອນຄິດຫຼາຍມື້ ເປັນເດືອນພຸ້ນແຫຼະ ຕັດສິນໃຈແຫຼະ ຊິເຮັດໃໝ່ພີ່ນ້ອງເອີຍ. ດຽວເຮົາຊິຍ່າງອອກໄປເບິ່ງຊ່າງ. ຕອນນີ້ຢູ່ເຮືອນແມ່ເນາະ, ເຮືອນກໍຢູ່ໃກ້ໆນີ້ແຫຼະ. ດຽວຊິອອກໄປເບິ່ງຊ່າງ ເພາະວ່າຊ່າງເຂົາເຈົ້າກໍມ້າງໄດ້ຫຼາຍເຕີບແລ້ວເດ້. ມັນຈຳເປັນພີ່ນ້ອງເອີຍ, ຄວາມເສຍຫາຍ ປວກມັນຂຶ້ນຫຼາຍໆເນາະ, ປວກມັນຂຶ້ນເຮືອນບັກຫຼາຍ ມັນກະຈຳເປັນ. ດຽວເບິ່ງ ນີ້ຊິພາມາເບິ່ງເດ້ ເຮືອນກະຢູ່ຊອຍບ່ອນນີ້ແຫຼະ. ຕອນນີ້ເຂົາເຈົ້າມ້າງຫຼັງຄາອອກຮຽບຮ້ອຍເບິດແລ້ວ. ແຕ່ວ່າໄມ້ນີ້ຍັງດີຢູ່ເດ້, ໄມ້ແປ້ນຍັງດີຢູ່. ນີ້ຊ່າງເພິ່ນມ້າງອອກ ຄືຄານຍັງດີຢູ່. ໄປ ດຽວຍ່າງໄປເບິ່ງທາງໃນ. ແຕ່ວ່າຊ່ວງລ່າງມັນໝຸ່ນເບິດ ຮຽບຮ້ອຍ. ຈຳເປັນແລ້ວພີ່ນ້ອງເອີຍ, ມັນຕ້ອງໄດ້ເຮັດໃໝ່. ແຕ່ວ່າແບບມັນຍັງບໍ່ທັນຮູ້ໄດ້ວ່າຊິເປັນແບບໃດ, ເພາະວ່າໃຫ້ທີມງານໝູ່ຢູ່ໄຊສົມບູນຫັ້ນອອກແບບໃຫ້, ແຕ່ວ່າຍັງບໍ່ທັນເຫັນແບບ. ແຕ່ວ່າຂ້ອຍນີ້ຕ້ອງໄດ້ມ້າງອອກກ່ອນ, ເພາະວ່າຄັນປະໄວ້ດົນແລ້ວ ມັນຍັງຊິເສຍຫາຍຄືເກົ່າ. ນີ້ແມ່ບ່າວຕິງເນາະ, ມາໃສລະ? ຊື້ເຂົ້າໃຫ້ຫຼານ. ນີ້ແຫຼະ ເຮືອນກໍບໍ່ໄດ້ຢູ່ໃກ້ກັນໃດເນາະ, ເຮືອນແມ່ກໍຢູ່ເຂົ້າຊອຍຫັ້ນ, ເຮືອນເຮົາກໍຢູ່ແຄມທາງ. ເພາະວ່າອະນາຄົດຂ້າງໜ້າເຮົາຊິເຮັດຮ້ານນ້ອຍໆ, ຮ້ານບໍ່ໄດ້ເປັນຮ້ານຂາຍເຄື່ອງຊຳຂອງ ໝາກເຜັດ ແປ້ງນົວ ເກືອ ປາແດກ ຫຍັງຕ່າງໆນະ, ເຄື່ອງສຳອາງຫຍັງຕ່າງໆນີ້ແຫຼະເນາະ. ໂອ້ ຊ່າງເພິ່ນກໍມ້າງໄວເຕີບເດ້ນີ້. ມື້ເຊົ້ານີ້ຍັງອັນນັ້ນຢູ່ ຍັງມ້າງທາງລຸ່ມຢູ່, ມາຕອນທ່ຽງມ້າງຫຼັງຄາແລ້ວ. ໄປ ເຮົາເຂົ້າໄປເບິ່ງຄວາມເສຍຫາຍຂອງເຮືອນເປັນຈັ່ງໃດ. ອັນນີ້ທາງລົງໄປໂຮງຮຽນ. ອັບເດດໃຫ້ເບິ່ງເດີພີ່ນ້ອງ. ຈັ່ງໃດກໍເປັນກຳລັງໃຈ ກົດຕິດຕາມເບິ່ງຄລິບບ່າວຕິງກັນເດີພີ່ນ້ອງ. ຊ່ວງນີ້ກໍຊິໄດ້ທຳງານໜັກແລ້ວແຫຼະ, ຊິໄດ້ອັດຄລິບວິດີໂອລົງດຸໆແລ້ວບັດນີ້ ເພື່ອມາທຸ່ມເທໃສ່ເຮືອນຫຼັງນີ້. ກະຂໍຄວາມຮ່ວມມືເນາະ FC ສະໜັບສະໜູນ, ບໍ່ຈຳເປັນຕ້ອງສົ່ງເງິນມາໃຫ້ບ່າວຕິງກໍໄດ້ເນາະ, ພຽງແຕ່ວ່າເບິ່ງຄລິບໂດຍບໍ່ຂ້າມໂຄສະນາ ກໍຖືວ່າເປັນການສະໜັບສະໜູນທີ່ຍິ່ງໃຫຍ່ສຳລັບບ່າວຕິງແລ້ວເນາະ. ແລ້ວກໍອັບເດດເບິ່ງຕໍ່ໄປ. ນີ້ເບິ່ງເສົາເຮືອນ ຈະຊິວ່າແນວໃດ? ໂອ້ ຕົງນີ້ ຕອນນີ້ຊ່າງເພິ່ນກຳລັງມ້າງເສົາເຮືອນນີ້ ຊ່ວງລ່າງນີ້ເສຍຫາຍເບິດ, ແຕ່ວ່າຄືເທິງໆ ຍັງໃຊ້ງານໄດ້ຢູ່ເດ້, ເປັນຄາງໄມ້ກະເບື້ອງ ກະເບື້ອງ, ແຕ່ວ່າກະເບື້ອງເຮົາຍັງຊິເອົາຕົວເກົ່າ, ໂອ້ຍ ຍັງຊິເອົາຕົວເກົ່າຢູ່ກະເບື້ອງ. ຍັງໄດ້ຢູ່ເນາະ. ໂອ້ຍ ແຂງບໍ່ແຂງ ໃໝ່ໆຢູ່. ຂ້ອຍຄິດວ່າຍັງໃຊ້ບໍ່ໄດ້. ບໍ່ ໃຊ້ໄດ້ເບິດ. ຄືວ່າຢາກກະເບື້ອງນີ້ຢາກພອດ ເຫັນບໍ່ເດີ ລອບໂຕ. ແຕກປະມານ 10 ກວ່າແຜ່ນ ເພາະວ່າເຂົາລົບປູນເຕັງຄືແນວນີ້ ມັນຕ້ອງແຕກຢູ່ແລ້ວ. ມັນບໍ່ມີວິທີເອົາອອກ ຄວາມໝາຍວ່າ ຄືປູນບາງທີໝູ່ເຕັງບັກຫຼາຍ ເຮົາຈຳເປັນຕ້ອງແຕກ. ເຂົາປູນເຕັງເນາະ. ເຂົາທຳມະດາລົບ ບໍ່ໃສ່ປູນ. ເອົານັອດຈິກ ຄັນເຮົາຫັນນັອດອອກກໍແລ້ວ. ອັນນີ້ມັນໄດ້ເສຍທັງລົບ ເສຍທັງສົ້ນກະເບື້ອງ, ແຕ່ວ່າເຮົາກໍໃສ່ໃນສ່ວນທີ່ຮ່ອງມັນໃສ່ໄດ້ຢູ່ດອກ. ມັນແຕກ ມັນກໍບໍ່ແມ່ນຊິແຕກວ່າຫຼາຍ ປະມານຄືບໜຶ່ງເຂົ້າມາ. ໄມ້ຄືຍັງໄດ້ຢູ່ເນາະ. ໄດ້ເບິດໄມ້ຫຼັງຄາ. ໂອ້ ຍັງດີເບິດ ສະແດງວ່າມັນບໍ່ຂຶ້ນໄປຮອດພຸ້ນເນາະ. ເອີ ມັນບໍ່ຂຶ້ນບໍ່ທັນຮອດ ແຕ່ວ່າຄັນມັນຂຶ້ນຮອດອີກປີສອງປີ ມັນກໍຂຶ້ນຮອດເທິງເບິດຄືກັນຫັ້ນແຫຼະ. ເອີ ດີແຕ່ມ້າງທັນເນາະ. ຖືວ່າດຽວນີ້ໄມ້ໂຄງລົງດຽວນີ້ຖືວ່າມັນເຮັດເບິດແຫຼະ ເຫຼືອແຕ່ຂີ້ມັນຢູ່ໃນ. ເອີ ມັນຄືງາມໆຢູ່ ແຕ່ທາງໃນມັນໂກນເບິດ. ເອີ ກິນທາງໃນ. ຖືວ່າສະພາບໄມ້ໂຄງຫຼັງຄາເຈົ້າໃຊ້ໄດ້ຄືນເບິດຄືເກົ່າ ເອົາມາຕັດເປັນໂມເດີນ ຖືວ່າຢາກພໍນະ. ເອີ ເອີ ປະຍຸກໄປເນາະ. ແຕ່ໄມ້ຫ້ອຍເຈົ້າຖືວ່າໃຊ້ໄດ້ເບິດນະ ຂາວຄືທາງເຈົ້ານະ ເວົ້າງ່າຍໆ ພຽງໂຕສ່ວນຫຼັງຄາໃຊ້ໄດ້ເບິດ ບໍ່ໄດ້ເສຍບໍ່ດີ ມອດບໍ່ກິນ ປວກບໍ່ກິນ ສະພາບເດີມບໍ່ໄດ້ຫັກໄດ້ແຕກ ໝາຍວ່າ. ໂດຍ ໂດຍ ເອົ້າ ໄດ້ມ້າງພີ່ນ້ອງ ໄວເນາະ ມ້າງນີ້. ເບິ່ງເວັນນີ້ ເບິ່ງເຊົ້ານີ້ຍັງມາ ຍັງມຸງຫຼັງຄາຢູ່. ເອີ ຄາວດຽວເນາະ ວັບໆໆໆ. ນີ້ບັນຍາກາດ ນີ້ເອົາອອກແລ້ວ ຟາກນີ້ກໍເຄິ່ງໜຶ່ງ ຍັງຝັ່ງນະ ຖືວ່າກະເບື້ອງຍັງນຳໃຊ້ໄດ້ຢູ່. ໂຕນີ້ ເອີ ຕ້ອງນຳຫຼັງໝູ່ຢູ່ແລ້ວ ເພາະວ່າໄດ້ເຕີມໂຟມເຕີມງາມມັນໄດ້ດີ. ເອີ ກໍບໍ່ຍາກດອກ ເພາະວ່າລົບອອກເບິດ. ເມື່ອປະມານ 160 170 ແຜ່ນ 100 ປາຍແຜ່ນ. ເອີ ຖືວ່າຫຼັກຮ້ອຍນີ້ແມ່ນຍັງສະພາບເດີມເບິດ. ງາມຍັງດີຢູ່ເດ້. ເອີ ເພາະວ່າແຕ່ນີ້ອັນນີ້ຄືສ່ວນຫຼາຍມັນຊິປ່ອຍກະເບື້ອງ ອັນນີ້ມັນບໍ່ປ່ອຍ ຄືຍັງແຂງກະເບື້ອງ ກະເບື້ອງໂຕເກົ່າ. ເອີ ຕົວນີ້ກໍໄດ້ທຸບອອກ. ເອີ ທຸບບໍ່? ມັນແມ່ນແລ້ວເນາະ ມັນຕິດກັນເນາະ. ແຕ່ເຮັດເສົາໃສ່ຫຼ່ຽມມັນເດ້ ມັນບໍ່ໄດ້ ບໍ່ໄດ້ ບໍ່ໄດ້ທຸບ ແຕ່ເຮົາປາດຕົວນີ້ ປາດພຽງຄານເລີຍ. ໂດຍ ໂດຍ ໂດຍ. ເອີ ຄືຕົວນັ້ນຈະປາດໄດ້ ປາດໄດ້ຕົວນີ້. ອັນນັ້ນເຮົາກໍຄື ຄັນວ່າຊິອັນນີ້ໃໝ່ຄືຊຸມນີ້ເນາະ ຕົວໃດມັນແຕກມັນແຫງຊີ້ນະ. ເອີ ນີ້ແຕ່ ມັນແຕກຊີ້ ເຮົາປາດ ປາດເອົາເລີຍ ເຫຼັກແຫຼະ ຂຶ້ນປູນ ເຈາະສຽບເຫຼັກ ແລ້ວກໍຕີແບບ ແລ້ວກໍເທລົງເລີຍ ເທຂຶ້ນໄປສຸດໆ ແລ້ວກໍ ນີ້ຄືກັນນີ້. ເອີ ນີ້ວ່າເຂົາບໍ່ຕໍ່ເສົາຂຶ້ນໃຫ້. ມັນແຕກ. ທຳມະດາ ເອີ ແຕກແລ້ວມັນບໍ່ມີເສົາ. ບັດນີ້ເຮົາກໍປາດນີ້ ປາດເອົາເລີຍ ປາດເອົາ ເສົາສຸດເລີຍ. ເອີ ເອົາແບບສຸດເລີຍ ເທໃໝ່. ເອີ ເຮົາບໍ່ໃຫ້ເສຍຂອງເກົ່ານະ. ໂດຍ ໂດຍ ໂດຍ. ຂຶ້ນຕາມເຂົາແທກ ຄືຕົວນີ້ ຈຸດນີ້ຮອດ ຄືຊຸມນີ້ບໍ່ ຊຸມນີ້ເຂົາ ເຂົາກໍປາດ ເຂົາກໍຂີດ ແລ້ວເຂົາກໍປາດອອກ. ເອີ ປາດມຸມປາດຫຍັງມັນອອກ ຕົວມັນ ບັດນີ້ເສຍຫຼັງລົງພຸ້ນກໍເອົາໄດ້ ເສຍຫຼັງໄປທາງໃດ ເຮົາຈະ ເຮົາຈະ ໄດ້ກໍໄດ້ ຄວາມໝາຍ ເອີ ແຕ່ວ່າປາ ເພາະວ່າໜ້າຫຼັງກໍຊິອັນນີ້ຄືເກົ່າ ປາກ່ອນ. ເອີ ປາກ່ອນ ເພາະວ່າຕາມຂ້ອຍເບິ່ງນະ ມັນຊິອອກມາຄ້າຍໆວ່າພໍປາມ້ຽນແລ້ວ ມາກໍເລີ່ມເຫັນໂລດ ບຸກມັນວ່າ ເອີ ມັນຕ້ອງໄດ້ໃຊ້ຢູ່ເນາະ. ແຕ່ເຮົາຣີໄຊເຄິລໃໝ່ກໍຖືວ່າຈົບ. ເອົາ ເຮຍຊີມອນເບິ່ງຄລິບ ເຂົ້າມາຊົມກໍເບິ່ງໄປນຳເດີ ຊ່າງເອີຍ ຫົວໜ້າໂຄງການຊີມອນກໍໄດ້ ຜູ້ຊິອອກແບບໃຫ້ ຫຼືວ່າພີ່ເລີມເດ້ ມີຄວາມຄິດແນວໃດພີ່ເລີມ ຄອມເມັນບອກແດ່ເດີພີ່ເລີມເອີຍ. ຊິເຮັດແບບໃດ? ປົກກະຕິຫ້ອງມັນເປັນແນວນີ້ເນາະ ຫ້ອງໜຶ່ງ ຫ້ອງສອງ ແລ້ວຊິເຮັດໃຫ້ຫ້ອງໄປທາງນັ້ນເນາະ ແລະທາງນີ້ຊິໃຫ້ເປັນທາງຍ່າງ ເອີ ແລ້ວກໍທາງໜ້າໃຫ້ເປັນແບບມີໜ້າເຮືອນແດ່ ທາງນີ້ເຮືອນຄົວຄືເກົ່າ. ຄືວ່າແຫຼະ ສະເຕບເຮືອນມັນບໍ່ໄດ້. ແມ່ນນະ ເຂົາອັດກຶບເລີຍນະ. ແຕ່ງອອກໄປແນວໃດມັນກໍເບິ່ງຢູ່ ເຮົາກໍອຶດອັດ. ຄືວ່າເວົ້າງ່າຍໆວ່າກວ້າງຊື່ໆ ບໍ່ມີບ່ອນຢູ່. ແມ່ນໆໆ. ຄືສະໄຕແບບໂມເດີນບໍ່ ເຮົາຊິແຕັກຫັ້ນແຕັກນີ້ ເຮືອນຄົວຄືຈະວ່າແຍກອອກ ໂອ້ຍ ຈົບ. ຫຼັງໃຫຍ່ກໍໄດ້ດອກ ເຮັດຕາມແຕ່ວ່າສະບາຍບ່ອນຢູ່. ແມ່ນໆ. ແອອັດຫຼາຍ ອັບຫຼາຍ. ເຮັດສ່ຳພໍດີ. ເອີ ເຫັນບໍ່ ດຽວນີ້ເຮືອນຫຼັງໃຫຍ່ເຂົາກໍຫຼຸດລົງ ຫຼຸດລົງໄດ້ ເຂົາຈະເຮັດເຮືອນນ້ອຍໆ ນ້ອຍໆ. ມັນບໍ່ໄຫວເນາະ. ທັງບໍ່ໄຫວ ມັນກະເຮັດ ກະໃຊ້ສອຍບໍ່ເຕັມທີ່ດອກ. ເຮົາເຮັດປະຊື່ໆ ເສຍມູນຄ່າເຮົາຫັ້ນແຫຼະ. ເຮັດກໍມີແຕ່ນອນຊື່ໆເນາະ ນອນກໍບໍ່ໄດ້ຫຍັງດອກ. ເຮັດຕາມຕົວຈິງຊະ ສ່ຳວ່າໄດ້ໃຊ້ງານ ເອີ ກໍເບິດບໍ່ໄດ້ເດ້. ແມ່ນແຫຼະ. ເວລາໄອ້ຕັ້ງເສົານີ້ເຮົາຈະຖາມເພິ່ນແດ່ ປ່ຽນເດ້. ອັນທີສາມເພິ່ນກໍເອົາລົງເບິດແລ້ວ ຫຼັງຄາ ຍັງໂຕນີ້ ແລະກັບໂຕນີ້. ແນວໃດກໍເປັນກຳລັງໃຈໃຫ້ບ່າວຕິງແດ່ເດີພີ່ນ້ອງ. ເບິ່ງ ຝາກຕິດຕາມຊ່ອງບ່າວຕິງແດ່. ຕອນນີ້ບໍ່ຮູ້ເລີຍວ່າແບບເຮືອນຊິເຮັດຈັ່ງໃດ ເພາະຕົວເອງກໍບໍ່ຄ່ອຍມີຄວາມຮູ້ເລື່ອງນີ້ປານໃດນະ ກໍເລີຍວ່າຕັດສິນໃຈເຊື່ອໝັ້ນເນາະ ເຊື່ອໝັ້ນໝູ່ຢູ່ ຜູ້ທີ່ຊິເຮັດໃຫ້ນະ ຊິເປັນຈັ່ງໃດ ກໍຢາກໃຫ້ມັນເປັນວາດເປັນຊົງຫັ້ນແຫຼະເນາະ. ເຮັດສອງຫ້ອງເຮືອນ ເຮັດສອງຫ້ອງ ເຮັດສອງຫ້ອງ ແລ້ວກໍເຮືອນຄົວ ຫ້ອງນ້ຳ ທາງຂ້າງເປັນຮ້ານ ທາງໜ້າເປັນຊົງງາມໆແດ່ ຕາມວ່າຊັ້ນເນາະ. ອ່ະ ກໍຊິຈົບສ່ຳນີ້ພີ່ນ້ອງເອີຍ ມື້ນີ້ກໍບໍ່ໄດ້ມີຫຍັງຫຼາຍມາອັບເດດໃຫ້ເບິ່ງ. ຂອບໃຈທີ່ຕິດຕາມຊົມເດີ ພົບກັນຄລິບໜ້າ ສະບາຍດີ.